ກອງທຶນສາກົນເພື່ອການພັດທະນາກະສິກຳຜູ້ໃຫ້ທຶນ ຮ່ວມກັບພະແນກກະສິກຳ ແລະ ປ່າໄມ້ແຂວງອັດຕະປື ລົງຕິດຕາມກວດກາວຽກງານໂຄງການກະສິກຳເພື່ອໂພຊະນາການໄລຍະ 2 ຢູ່ທາງເມືອງສະໜາມໄຊ. ກອງທຶນສາກົນເພື່ອການພັດທະນາກະສິກຳຜູ້ໃຫ້ທຶນ ໄດ້ລົງຕິດຕາມກວດກາປະເມີນຜົນການຈັດຕັ້ງປະຕິບັດວຽກງານໂຄງການກະສິກຳເພື່ອໂພຊະນາການໄລຍະ 2 ແລະ ລົງພື້ນທີ່ຕົວຈິງທີ່ຫ້ອງການບ້ານສົມປ່ອຍ ເມືອງສະໜາມໄຊ ໂດຍການເຂົ້າຮ່ວມຂອງທ່ານ ຄູນສະໄໝ ວຽງພະຈັນ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງອັດຕະປື, ມີທ່ານ ໂຣເບີດ ເດວ ພະນັກງານອາວຸໂສໄອຟາດ ຊ່ຽວຊານເສດຖະກິດກະສິກຳ, ມີບັນດາຫົວໜ້າຫ້ອງການໄອຟາດປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ບຸນທວນ ຊາຍບຸນທອນ ນາຍບ້ານສົມປ່ອຍ ໄດ້ຜ່ານບົດລາຍງານໂດຍຫຍໍ້ຕໍ່ໂຄງການກະສິກຳເພື່ອໂພຊະນາການໄລຍະ 2 ວ່າ ບ້ານສົມປ່ອຍມີ 405 ຄອບຄົວ, 350 ຄົວເຮືອນ ແລະ ປະຊາກອນ 1,726 ຄົນ, ຍິງ 826 ຄົນ, ຄອບຄົວທຸກຍາກ 369 ຄອບຄົວ, ປານກາງ 36 ຄອບຄົວ ແລະ ສ່ວນຫຼາຍເປັນເຜົ່າລາວລຸ່ມ ກວມເອົາ 85 ສ່ວນຮ້ອຍ, ມີເນື້ອທີ່ນາ 620,000 ກວ່າເຮັກຕາ, ເນື້ອທີ່ສວນ 217 ກວ່າເຮັກຕາ, ອາຊີບຕົ້ນຕໍເຮັດນາປູກເຂົ້າ, ອາຊີບສຳຮອງເຮັດສວນປູກຝັງ ແລະ ລ້ຽງສັດຈຳນວນໜຶ່ງ. ປັດຈຸບັນ, ປະຊາຊົນບ້ານສົມປ່ອຍຍັງຂາດເຕັກນິກການປູກ ແລະ ລ້ຽງ, ເພາະເຫດນີ້ເຮັດໃຫ້ປະຊາຊົນພາຍໃນບ້ານມີການປູກ ແລະ ລ້ຽງບໍ່ຫຼາກຫຼາຍ ແລະ ບໍ່ມີຄວາມໝັ້ນຄົງທາງດ້ານສະບຽງອາຫານ. ພາຍຫຼັງບ້ານໄດ້ຖືກຄັດເລືອກການສະໜັບສະໜູນຈາກໂຄງການກະສິກຳເພື່ອໂພຊະນາການໄລຍະ 2 ແລະ ໄດ້ຮັບການຊີ້ແຈງຈຸດປະສົງ ແລະ ເປົ້າໝາຍຂອງໂຄງການຢ່າງລະອຽດ, ປະຊາຊົນທຸກຄອບຄົວພາຍໃນບ້ານໄດ້ຕົກລົງເຫັນດີ ຮັບຮອງເອົາໂຄງການເຂົ້າມາຊ່ວຍພັດທະນາ, ແລ້ວທີມງານໂຄງການຂັ້ນເມືອງ ພ້ອມດ້ວຍປະຊາຊົນທຸກຄອບຄົວພາຍໃນບ້ານ ໄດ້ພາກັນສ້າງປຶ້ມແຜນພັດທະນາບ້ານໜຶ່ງຫົວຂຶ້ນມາ ເພື່ອເປັນບ່ອນອີງໃນການວິເຄາະບັນຫາ ແລະ ກິດຈະກຳທີ່ມີຄວາມຈຳເປັນຂອງບ້ານແທ້ໆ, ເພື່ອນຳເອົາບັນຫາທີ່ຈຳເປັນດັ່ງກ່າວມາພິຈາລະນາເປັນກິດຈະກຳໃນການສະໜັບສະໜູນຈາກໂຄງການກະສິກຳເພື່ອໂພຊະນາການໄລຍະ 2 ເຊິ່ງມີຂະບວນການ ແລະ ຂັ້ນຕອນການສ້າງແຜນພັດທະນາບ້ານ, ແນະນຳຊີ້ແຈງໂຄງການ, ເຊັນຮັບຮອງເອົາໂຄງການດ້ວຍຄວາມສະໝັກ, ຄັດເລືອກເອົາຜູ້ອຳນວຍຄວາມສະດວກສາມທ່ານ, ບ້ານຮັບຜິດຊອບສູນຮຽນຮູ້ໂພຊະນາການ, ຄັດເລືອກເອົາຄະນະກຳມະການກະສິກຳເພື່ອໂພຊະນາການບ້ານສີ່ທ່ານ, ໃຫ້ແກ່ຜູ້ອຳນວຍການຄວາມສະດວກຂັ້ນບ້ານ ໄດ້ຮັບການຝຶກອົບຮົມວຽກງານສູນຮຽນຮູ້ໂພຊະນາການບ້ານກຸ່ມເປົ້າໝາຍ ແມ່ມານ, ແມ່ລູກອ່ອນ, ໄດ້ຮຽນຮູ້ສີ່ບົດຮຽນກ່ຽວກັບວຽກງານສູນຮຽນຮູ້ໂພຊະນາການບ້ານ, ແມ່ມານ ແລະ ແມ່ລູກອ່ອນ, ໄດ້ຮັບທຶນສວນຄົວ 120 ຄົວເຮືອນ, ຄອບຄົວລະ 2 ລ້ານກີບ, ລວມທັງໝົດ 240 ລ້ານກີບ, ໄດ້ຮັບອຸປະກອນກໍ່ສ້າງເຮືອນແຕ່ງກິນຂອງສູນຮຽນຮູ້ໂພຊະນາການບ້ານ, ໄດ້ປັບປຸງສະໂມສອນບ້ານ, ຫ້ອງນ້ຳ ແລະ ເຮືອນແຕ່ງກິນຂອງວຽກງານສູນຮຽນຮູ້ໂພຊະນາການບ້ານສຳເລັດ. ໃນໂອກາດດັ່ງກ່າວ, ທີມງານກອງທຶນສາກົນເພື່ອການພັດທະນາກະສິກຳ, ອຳນາດການປົກຄອງບ້ານ, ພາກສ່ວນທີ່ກ່ຽວຂ້ອງ ພ້ອມຄະນະ ໄດ້ລົງຢ້ຽມຢາມຄອບຄົວປູກຜັກສວນຄົວສອງຄອບຄົວ ແລະ ຄອບຄົວລ້ຽງເປັດໄກ່ຢູ່ບ້ານສົມປ່ອຍ, ບ້ານຂົນໝາກນາວ ແລະ ບ້ານບຸງແກ້ວ ເມືອງສະໜາມໄຊ.